ອັນນີ້ແມ່ນຫຍັງເກາະ ອັນນີ້ນະ? ອະດື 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 ອະດືຄືມັດໃສ່ແອວ. ປະມານຈັກໂລນີ້ພໍ່? ກະວ່າຈັກໂລ? 4 ໂລ. ໂອ້ 4 ໂລພີ່ນ້ອງ. ເພິ່ນອາຍຸຈັກປີແຫຼະ? ປະມານ 80 ປີ. ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເໝິດສູ່ຄູ່ສູ່ຄົນ, ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງບ່າວໂນດພາເລາະພີ່ນ້ອງ. ເອົ້າ ຫຼັງຈາກທີ່ວ່າເຮົາອອກມາທີ່ບ້ານຕາໂລຍພີ່ນ້ອງ, ມື້ນີ້ບ່າວໂນດກັບບ່າວຄຸຍຈະພາກັນໄປໝູ່ບ້ານໃນຊົນນະບົດອີກໝູ່ບ້ານໜຶ່ງພີ່ນ້ອງ, ແຕ່ວ່າບ່າວໂນດກະລືມຊື່ກັນ ຈັກໝູ່ບ້ານຫຍັງ, ດຽວໄປຖາມນ້ອງຊາຍເພິ່ນກ່ອນ. ສະບາຍດີບ່າວຄຸຍ. ສະບາຍດີ. ອັນໝູ່ບ້ານທີ່ເຮົາຈະເຂົ້າໄປນີ້ແມ່ນໝູ່ບ້ານຫຍັງ? ບ້ານອາຍົງ. ບ້ານອາຍົງ. ແມ່ນ. ໂອ້ ເຂົ້າໄປນີ້ເລີຍ. ແມ່ນໆ. ເອີໆ ທາງເຂົ້າເລີຍ. ທາງເຂົ້າເລີຍເນາະ. ທາງເຂົ້ານີ້ຄືຊິໂຫດຂະໜາດເນາະ. ເອົາ ໄປໆໆ ລຸຍໆ ຈັ່ງນັ້ນມັນຊິຊ້າພີ່ນ້ອງເອີຍເນາະ, ເພາະວ່າຊາວບ້ານເຂົາເຈົ້າຈະອອກໄປໄຮ່ໄປສວນໝົດ, ເຮົາຈະບໍ່ມີກິດຈະກຳຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງແລ້ວ. ເອົາ ພີ່ນ້ອງ ເສັ້ນທາງຂ້າງໜ້ານີ້ແມ່ນເສັ້ນທາງທີ່ວ່າເຮົາຈະພາກັນໄປໝູ່ບ້ານອາຍົງເນາະ. ໝູ່ບ້ານອາຍົງເປັນໝູ່ບ້ານໜຶ່ງທີ່ວ່າເປັນໝູ່ບ້ານຊົນເຜົ່າບາໂກະກະໂດ. ທາງເຂດນີ້ນີ້ຈະຕິດກັບຊາຍແດນລາວຫວຽດນາມ ແລະ ໝູ່ບ້ານເພິ່ນນີ້ຈະຕັ້ງໝູ່ບ້ານລຽບກັບແມ່ນ້ຳເຊໂປນນັ້ນເອງພີ່ນ້ອງເນາະ. ມາເບິ່ງບັນຍາກາດຕອນເຊົ້າໆ ຢູ່ທີ່ບ້ານອາຍົງພີ່ນ້ອງ. ນີ້ມາຮອດແລ້ວ, ຂ້າງໜ້ານີ້ກໍເປັນໝູ່ບ້ານອາຍົງ, ເປັນໝູ່ບ້ານດັ້ງເດີມຂອງຊົນເຜົ່າເຮົາ ຫຼືວ່າວິຖີຊີວິດແບບຊາວບ້ານ ກໍໝູ່ບ້ານນີ້ແຫຼະພີ່ນ້ອງເອີຍ. ບ້ານສວນແມ່ເອີຍ. ບ່າວໂນດກັບບ່າວຄຸຍກໍມາຮອດບ້ານອາຍົງແລ້ວພີ່ນ້ອງເນາະ. ບ້ານອາຍົງນີ້ເປັນບ້ານເກົ່າແກ່ເດ້ ຂອງຄົນຊົນເຜົ່າບາໂກະ. ເປັນໝູ່ບ້ານທີ່ວ່າເພິ່ນຢູ່ຕາມເສັ້ນທາງທີ່ວ່າຈະໄປຫວຽດນາມພີ່ນ້ອງເນາະ ແລະກະຢູ່ຕາມລຳແມ່ນ້ຳເຊໂປນນັ້ນເອງ. ສະບາຍດີ ບ້ານສວນ. ນ້ອງໆເພິ່ນນີ້ ມື້ນີ້ພັກໂຮງຮຽນແລ້ວນີ້, ປົກກະຕິພາກັນໄປໂຮງຮຽນແລ້ວ. ສະບາຍດີ ສະບາຍດີ. ໂອ້ ທາງນີ້ຫຼິ້ນໂທລະສັບໄດ້ເນາະ? ໄດ້ບໍ່ສັນຍານ? ໃຊ້ສັນຍານຫວຽດນາມບໍ່? ໂອ້ ໃຊ້ສັນຍານຫວຽດນາມ. ເອີ ບ້ານເພິ່ນນີ້ມີໄຟຟ້າ ແຕ່ບໍ່ມີນ້ຳປະປາພີ່ນ້ອງ, ຈະເປັນນ້ຳລິນເນາະ ແລະ ສັນຍານທີ່ວ່າໃຊ້ຈະເປັນສັນຍານຫວຽດນາມນັ້ນເອງ. ນີ້ຄືນ້ອງໆບ້ານອາຍົງພີ່ນ້ອງ. ເອົາ ຍ່າງເລາະໆເບິ່ງບັນຍາກາດກ່ອນພີ່ນ້ອງເອີຍເນາະ. ໝູ່ບ້ານນີ້ກໍເປັນໝູ່ບ້ານດັ້ງເດີມຂອງຄົນຊົນເຜົ່າບາໂກະກະໂດພີ່ນ້ອງເນາະ. ນີ້ ເຮືອນຊານເພິ່ນນີ້ຈະເປັນເຮືອນດັ້ງເດີມເລີຍແບບຊີ້. ສະບາຍດີ ສະບາຍດີເອີຍ. ກຳລັງເຮັດຫຍັງຫັ້ນນະ? ມ້ຽນເຮືອນ. ຂໍຂຶ້ນໄປໄດ້ບໍ່? ຂໍຂຶ້ນເຮືອນແດ່ເດີ. ເອີໆ ເອົາ ຂໍຂຶ້ນເຮືອນພຸ້ນແຫຼະພີ່ນ້ອງເອີຍເນາະ. ໂອ້ ມ້ຽນເຮືອນຄົວ. ສະບາຍດີ ສະບາຍດີ. ສະບາຍດີ. ໂອ້ ມ້ຽນເຮືອນຄົວ. ເອີ ເຮືອນໄມ້ເນາະ ທາງນີ້ເນາະ. ອັນນີ້ເປັນຫວ່າງແຕ່ງກິນບໍ່? ເຮືອນຄົວບໍ່ ຫຼືວ່າຫວ່າງນອນນຳ? ເອີ ນອນນຳ. ນອນນຳ. ເອີ ເອີ ແຕ່ງກິນ ແຕ່ງກິນຢູ່ນີ້. ເອີ ມື້ນີ້ເພິ່ນແຕ່ງກິນຢູ່ນີ້ພີ່ນ້ອງ ແລ້ວກະນອນຢູ່ນີ້ ນີ້ ທັງເປັນເຮືອນແດ່ ແລ້ວກະເປັນເຮືອນຄົວແດ່ເນາະ, ຫວ່າງແຕ່ງຢູ່ແຕ່ງກິນກະຢູ່ນີ້ ແລ້ວກະຫວ່າງນອນຢູ່ນີ້ນຳ. ເອີ ອະນາໄມເນາະ. ເອີ ອະນາໄມເຮືອນອະນາໄມຊານພີ່ນ້ອງເອີຍ. ເອີ ເຮືອນຫຼັງໄມ້ ເຮືອນໄມ້ແບບຊີ້ຢູ່ບ້ານເຮົາຈະບໍ່ມີແລ້ວໃດ. ເອີ ຫາຍາກແລ້ວ. ຢູ່ທາງເຂດໃນເມືອງນີ້ຈະເປັນເຮືອນດິນເຮືອນປູນໝົດແລ້ວເນາະ. ເອີ ຂໍເຂົ້າໄປແດ່ເດີ. ເອີ ໂອ້ ອັນນີ້ອາຈ້ອຍເນາະ. ເອີ ອາຈ້ອຍ ອາຈ້ອຍ ອາພາງ ກະພາງບໍ່? ອັນນີ້ອາຈ້ອຍໝົດສອງບໍ່? ເອີ ເອີ ອາຈ້ອຍ ອາຈ້ອຍ ພີ່ນ້ອງ. ອັນນີ້ແມ່ນຫຍັງເກາະ ອັນນີ້ນະ? ອະດື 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 ອະດືຄືມັດໃສ່ແອວ. ອາຈ້ອຍແລະພາຍໃສ່ຫຼັງ. ອາແຕ້ ອາແຕ້ໃຫຍ່ເນາະ. ເອີ ໂອ້ ເພິ່ນຕາກໝາກເຜັດແຫ້ງ ນີ້ພີ່ນ້ອງ. ເພິ່ນເອົາມາແຕ່ສວນແຕ່ໄຮ່ພຸ້ນໄດ໋ ເພິ່ນວ່າເພິ່ນເອົາມາຕາກໄວ້ຢູ່ນີ້ ເພາະວ່າເອົາໄວ້ກິນຕະຫຼອດປີເລີຍນະ. ເອີ ເຮືອນຄົວເພິ່ນກະຊິເປັນແບບຊີ້ແຫຼະນີ້. ອັນນີ້ຕ້ອງຂີ້ເຕົາໄຟເລີຍ ຂີ້ເຕົາໄຟ ດັງໄຟກໍຢູ່ນີ້ເລີຍເນາະ. ເຮັດແບບຊີ້ໄດ໋ ຄົນໃນເຂດຫວຽດນາມຄືກັນພີ່ນ້ອງເນາະ ຈະເຮັດແບບຊີ້ເລີຍ ດັງໄຟຢູ່ນີ້. ເວລາເພິ່ນເຮັດເຮືອນຂຶ້ນມາ ເພິ່ນຈະເຮັດເປັນບລັອກສີ່ແຈໄວ້ເນາະ ແລ້ວເອົາດິນຂຶ້ນມາໃສ່ແມ່ນບໍ່? ເອົາດິນຂຶ້ນມາໃສ່ເນາະ ນີ້ ຕົວນີ້ເນາະ ມາໃສ່ ແລ້ວກະເຮັດເປັນຂີ້ເຕົາໄຟຢູ່ກາງຈັ່ງຊີ້ ແລ້ວກະດັງຢູ່ໃນນີ້ເລີຍ ເພາະວ່າບ້ານເພິ່ນນີ້ ຖ້າວ່າຖືກຊ່ວງລະດູໜາວພີ່ນ້ອງເນາະ ຖ້າຖືກຊ່ວງລະດູໜາວກໍຢູ່ໃນບ້ານເລີຍ ບໍ່ໄດ້ໄປໃສແລ້ວເນາະ ດັງໄຟຢູ່ນີ້ເນາະ ໄດ້ໄອອຸ່ນອີກພີ່ນ້ອງເອີຍເນາະ ແບບບ້ານຕ່າງປະເທດຫັ້ນນະ ທີ່ວ່າມີເຕົາໄຟຢູ່ໃນເຮືອນໃນຊານ. ຂອບມົກຂອບໃຈເດີ. ເອົາ ເພິ່ນກຳລັງເຮັດວຽກເພິ່ນ ດູເຮືອນຄົວມ້ຽນ. ອ່ະ ດຽວຍ່າງເລາະໆໝູ່ບ້ານກ່ອນພີ່ນ້ອງເອີຍເນາະ ໄດ້ມີໂອກາດທີ່ວ່າຂໍຂຶ້ນເຮືອນຂຶ້ນຊານເພິ່ນ. ລົດຢູ່ທາງເຂດນີ້ ຈະເປັນລົດທີ່ວ່າ ໂອ້ ອາຈໍນີ້ຫຼາຍຂະໜາດເລີຍພີ່ນ້ອງເອີຍເນາະ. ລົດຢູ່ທາງເຂດນີ້ຈະເປັນລົດທີ່ວ່າເອົາມາແຕ່ຫວຽດນາມໝົດເລີຍພີ່ນ້ອງເນາະ ຈະເປັນລົດຮອນດ້າເວບ ເປັນລົດຂອງຢາມາຮາຕ່າງໆ ແມ່ນເພິ່ນໃຊ້ລົດຫວຽດນາມທາງນີ້ ເຫັນບໍ່ ເປັນປ້າຍຫວຽດນາມເດ້. ຄົນລາວເຮົາຢູ່ໃນຊົນເຜົ່ານີ້ ສາມາດທີ່ຈະຂັບລົດເຂົ້າໄປຫວຽດນາມໄດ້ເນາະ ເຂົາຈະອະນຸຍາດໃຫ້ເຂົ້າໄດ້ພີ່ນ້ອງ ແຕ່ວ່າໄປໄດ້ບໍ່ໄກ ໄປໄດ້ສະເພາະຕາມເຂດຫວຽດນາມເລີຍເນາະ ຕາມຊາຍແດນລາວຫວຽດນາມນັ້ນເອງ. ໂອ້ ຕົວນີ້ແມ່ນລຳແມ່ນ້ຳເຊໂປນພີ່ນ້ອງເນາະ. ອາຈໍຫຼາຍອີ່ຫຼີ. ເອົາ ຂ້າງຫຼັງນີ້ຈະເປັນແມ່ນ້ຳເຊໂປນເດີພີ່ນ້ອງເດີ ເປັນລຳແມ່ນ້ຳເຊໂປນ. ຟາກເບື້ອງນັ້ນຈະເປັນໝູ່ບ້ານຫວຽດນາມເດ້ ຟາກເບື້ອງນັ້ນນະເນາະ ຈະເປັນໝູ່ບ້ານຫວຽດນາມ. ຈັກໜ້ອຍບ່າວໂນດກັບບ່າວຄຸຍຊິພາພໍ່ແມ່ພີ່ນ້ອງຍ່າງເຂົ້າໄປເບິ່ງໝູ່ບ້ານເພິ່ນພີ່ນ້ອງເນາະ. ໄປໄດ້ຢູ່ພີ່ນ້ອງເອີຍ ໄປໄດ້ຢູ່ ແຕ່ວ່າທາງເຂດນັ້ນນີ້ຈະເວົ້າພາສາຫວຽດນາມກັບພາສາຊົນເຜົ່າ ບາງຄຳອາດຈະບໍ່ເຂົ້າໃຈ ກໍບ່າວໂນດກໍຕ້ອງຂໍໂທດຂໍອະໄພໝົດສູ່ຜູ້ສູ່ຄົນທີ່ເຂົ້າມາຕິດຕາມຮັບຊົມ. ໂອ້ ໄມ້ນີ້ລຽນສັບລາບເລີຍເນາະ ເພິ່ນຈັດໄວ້ເປັນລະບຽບຂະໜາດເລີຍເດ້ ຫວ່າງມ້ຽນໄມ້ເພິ່ນພີ່ນ້ອງເນາະ. ເດີ່ນເຮືອນເດີ່ນຊານເພິ່ນນີ້ແປ້ນຂະໜາດເລີຍ ຈົນບໍ່ມີຂີ້ເຫຍື້ອພຸ້ນ ເພິ່ນປັດນະ ປັດແປ້ນຂະໜາດເລີຍ. ບັນຊວນ ໂອ້ ອັນນີ້ຍັງໃຊ້ຢູ່ເນາະ ບໍ່ໄດ້ໃຊ້ໄຟຟ້າບໍ່ຊະ? ໂອ້ ໃຊ້ໂຊລາເຊວ ພະລັງງານແສງອາທິດ ເອົາໄວ້ເພື່ອວ່າໄຟຟ້າບໍ່ມາ ພີ່ນ້ອງເພິ່ນກໍໃຊ້ໂຕນີ້ແທນ ຫຼືວ່າໄປໄຮ່ໄປສວນ ໄປນອນຢູ່ໄຮ່ ກໍເອົາໂຕນີ້ແບກໄປເລີຍ ແມ່ນບໍ່ພໍ່? ອັນນີ້ອາບັງຕາກແຫ້ງເນາະ. ໂອ້ ອາຈໍນີ້ຫຼາຍຂະໜາດເລີຍ. ນີ້ໂລດໄດ໋ພີ່ນ້ອງເອີຍ ເອົາສັງກະສີມາປູໃສ່ໜ້າບ້ານ ແລ້ວກໍຕາກແຫ້ງເລີຍ ຄັກໄປອີກແບບເນາະ. ອັນນີ້ເປັນສິນຄ້າປະຈຳລະດູການຂອງຄົນໃນຊົນເຜົ່າເຮົາ. ເຫັນຫຼາຍໆໝູ່ບ້ານທີ່ວ່າເຮົາໄປນີ້ ເພິ່ນກຳລັງເຮັດແບບຊີ້ເນາະ ເອົາມາຕົ້ມ ແມ່ນບໍ່ພໍ່? ເອົາມາແລ້ວ ເອົາມາແຕ່ໄຮ່ແຕ່ສວນແລ້ວກະຕົ້ມເນາະ ເອົາມາແຕ່ໄຮ່ແຕ່ສວນແລ້ວກະຕົ້ມ ພີ່ນ້ອງເອີຍ. ຕົ້ມແລ້ວແລ້ວກະອະນາໄມຈົບເກືອໄດ໋ ຕາກແດດໄວ້ ບັດນີ້ເອົາມາຕາກແດດແບບຊີ້. ອັນນີ້ອາບັງຫຍັງພໍ່? ອາບັງອາຫໍ. ອາບັງອາຫໍ ພີ່ນ້ອງ. ໂຕນີ້ລາຄາເທົ່າໃດແຫຼະດຽວນີ້? ລາຄາເທົ່າໃດແຫຼະ? ເທົ່າໃດເງິນແລ້ວໂຕນີ້? ໄດ້ບໍ່ 90 ພັນດົງ? 80 ພັນດົງ. ໂອ້ ປະມານ 80 ພັນດົງ ພີ່ນ້ອງເອີຍ ທີ່ວ່າຊາວບ້ານເພິ່ນເອົາມາຕາກໄວ້ຢູ່ນີ້ໄດ໋. ປະມານຈັກໂລນີ້ພໍ່? ກະວ່າຈັກໂລ? 4 ໂລ. ໂອ້ 4 ໂລ ພີ່ນ້ອງ. ກໍບໍ່ໄດ້ງ່າຍເດ້ເນາະ ກ່ອນຈະໄດ້ເງິນ ໄປເອົາມາແຕ່ສວນແລ້ວ ແລ້ວກໍເອົາມາຕາກຢູ່ນີ້. ລອງເບິ່ງ ລອງເບິ່ງ ເຮົາຕາກຖືກຢູ່ບໍ່ນີ້? ເບິ່ງ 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 ເພິ່ນຊິຮຽນມາ ຮຽນແບບພີ່ນ້ອງ ເອົາ ຮຽນຮູ້ເອົາເນາະ ຢູ່ໃນເຂດຊົນນະບົດເນາະ. ພາສາປາໂກ ພາສາປາໂກແຫຼະ ອາບັງອາຫໍ ບ້ານເຮົາແຫຼະ ໜໍ່ໄມ້ ໄມ້ພາງ ໄມ້ເຮ້ຍ ໄມ້ຊອດ ໄມ້ຊອດ ປະມານນັ້ນແມ່ນບໍ່? ໂຕໃດລາຄາແພງ? ອາບັງໂຕໃດແພງກວ່າໝູ່? ໄມ້ໄຜ່ ໄມ້ໄຜ່ທຳມະດານີ້ແພງກວ່າແມ່ນບໍ່? ໄຜ່ສຸຣັງ ໂອ້ ສຸຣັງ ໄມ້ໄຜ່ບ້ານແຫຼະ ເພິ່ນຮ້ອງວ່າສຸຣັງ ເຮົາເວົ້າຖືກຢູ່ບໍ່? ໄມ້ພາງ ອາບັງອາລາ ໄມ້ພາງແຫຼະ ອາບັງອາລາ. ອົາ ສະບາຍດີພໍ່ເອີຍ. ເຢິງເນາະ ເອົາໄປເອົາບັງນີ້ເນາະ. ເຢິງແມ່ນບໍ່? ໄດ້ລະ ເຂົ້າໃຈ ເອົາບັງເອົາຫໍ່ບໍ່? ເອົາບັງເອົາຫໍ່ລະເຂົ້າໃຈ. ຊາບະໂກະ ໜໍ່ໄມ້ ພີ່ນ້ອງເນາະ ເປັນໜໍ່ໄມ້. ມັນກະມີຫຼາຍໜໍ່ໄມ້ເນາະ ຢູ່ນີ້ເນາະ ຢູ່ໃນໝູ່ບ້ານນີ້. ພາສາຄຳເວົ້ານີ້ ເຮົາຕ້ອງໄດ້ຮຽນຮູ້ເອົາໄດ໋ພີ່ນ້ອງເອີຍ. ຖ້າວ່າເຮົາເຂົ້າມາໃນຊົນເຜົ່ານີ້ ໂອ້ ຄັນແມ່ນບໍ່ຮູ້ພາສາໜ້ອຍໜຶ່ງນີ້ ຈັກຊິລົມເພິ່ນແນວໃດ. ໄປເບິ່ງນ້ຳລິນບໍ່? ໂອ້ ນ້ຳລິນມີບໍ່? ມີນ້ຳລິນອີກເນາະ. ນ້ຳລິນຢູ່ບ້ານ ຢູ່ໂຮງຮຽນ. ໂອ້ ຢູ່ບ້ານບໍ່ມີນ້ຳລິນ ໂຮງຮຽນບໍ່ມີນ້ຳລິນ. ຢູ່ນີ້ໃຊ້ນ້ຳຫຍັງ? ໃຊ້ນ້ຳເຊນີ້ບໍ່? ນ້ຳລິນຢູ່ໂຊ. ນ້ຳລິນຢູ່ພຸ້ນ ບໍ່ໄດ້ມີເນາະ ຢູ່ບ້ານເນາະ ນ້ຳລິນເນາະ. ຂອບມົກຂອບໃຈເດີພໍ່ເດີ. ບ້ານອາຍົງນີ້ຢູ່ເຂດອະສົກ ເມືອງສະໝວຍ ແຂວງສາລະວັນ. ເອົາ ລູກຂໍຍ່າງເລາະໆກ່ອນ. ນີ້ແຫຼະຄືເຮືອນພໍ່ເພິ່ນ. ນີ້ຈະເປັນເຮືອນໄມ້ ເຮືອນໄມ້ແບບຂອງຊົນເຜົ່າເລີຍພີ່ນ້ອງເນາະ. ເມື່ອກ່ອນນີ້ ແຕ່ກີ້ນີ້ເຂົາຈະອັນນັ້ນ ເຂົາຈະມຸງຫຍ້າ. ແຕ່ກ່ອນນີ້ເຂົາຈະມຸງຫຍ້າພີ່ນ້ອງ ແຕ່ວ່າມາໃນປັດຈຸບັນນີ້ເຂົາເຈົ້າມຸງກະເບື້ອງໝົດແລ້ວເນາະ ມຸງກະເບື້ອງຈົນໝົດເລີຍ. ນີ້ຄືຫຼັງນີ້ກໍມຸງກະເບື້ອງແລ້ວພີ່ນ້ອງ ແລ້ວກໍຫຼັງນີ້ກໍມຸງສັງກະສີແລ້ວເນາະ. ຖ້າວ່າເຮົາເມື່ອ 10 ປີກ່ອນພີ່ນ້ອງເອີຍເນາະ ຖ້າວ່າເຮົາມາທ່ຽວຊົນເຜົ່າທາງເຂດນີ້ນີ້ ເຮືອນເຂົານີ້ຈະມຸງຫຍ້າພີ່ນ້ອງ ຈະມຸງຫຍ້າໝົດເລີຍເນາະ. ເປັນເຮືອນທີ່ວ່າຊົງໃໝ່ພີ່ນ້ອງ ແຕ່ວ່າກໍຍັງຮັກສາແບບດັ້ງເດີມຢູ່ເນາະ ເປັນເຮືອນໄມ້ທີ່ວ່າໝັ້ນຄົງກວ່າເກົ່າເນາະ. ເຫັນບໍ່ ລູກດິ່ງເພິ່ນພີ່ນ້ອງເອີຍ ລູກດິ່ງນີ້ຈະບໍ່ຄືກັບລູກດິ່ງບ້ານເຮົາເດ້ ເຫັນບໍ່ ເປັນລູກດິ່ງໄມ້ແບບຊີ້ເລີຍ ຈະບໍ່ໄດ້ຕອກພີ່ນ້ອງເນາະ. ຄືນີ້ຈະເປັນຄືປະມານໜ້າ 10 ພີ່ນ້ອງເອີຍເນາະ ຄວາມກວ້າງນີ້ປະມານໜ້າ 10 ແລະ ຄວາມໜານີ້ປະມານໜ້າ 5 ເຊັນພີ່ນ້ອງ ຫຼື 6 ເຊັນ 8 ເຊັນ ປະມານນີ້ເນາະ. ຄວາມໜາຂອງໄມ້ຄືນີ້ໄດ໋ ເອົາມາເຈາະ ເຈາະຮູເນາະ ເຈາະຮູແລ້ວກໍເອົາໄມ້ແປ້ນມາເຮັດລູກດິ່ງ. ປາດໂທ້ ກ່ອນຊິໄດ້ເຮືອນຫຼັງໜຶ່ງນີ້ກໍບໍ່ງ່າຍພີ່ນ້ອງເອີຍເນາະ ກໍບໍ່ງ່າຍ. ຈະຄ້າຍໆກັບເຮືອນທາງຫວຽດນາມເຮົາ. ສະບາຍດີພໍ່. ອັນນີ້ ສະບາຍດີ. ອັນນີ້ເຂົາເຈົ້າເອົາໄປເຮັດຫຍັງພໍ່? ອັນນີ້ ເຮັດຮາກຢາເດ້ ໄປຂາຍຢູ່ຫວຽດ. ເປັນຮາກຢາໄປຂາຍຢູ່ຫວຽດ. ໂອ້ ອັນນີ້ເຂົາຮ້ອງຮາກຫຍັງ? ຮາກຊ່ວງ. ຮາກຊ່ວງ. ຊ່ວງເຮົາ ລາວເຖິງເອີ້ນຊ່ວງ. ເອີ້ນຊ່ວງ. ລາວຮຽກຊ່ວງ ຮາກມັນຄືວ່າຮຽກ. ໂອ້ ອັນນີ້ ຈັກ ບໍ່ຮູ້ ບໍ່ຮູ້ວ່າໃບຫຍັງເນາະ. ແຕ່ວ່າມັນມີແຕ່ຢູ່ໃນບໍລິເວນພູເທົ່ານັ້ນແມ່ນບໍ່? ແມ່ນ. ຮາກອັນນີ້. ເຮົາກິນແບບຕົ້ມມານ້ຳແຈ່ນີ້ກະຫອມອີ່ຫຼີເດ້. ຕົ້ມແບບນ້ຳຊານີ້. ເອີ ແບບນ້ຳຊາ. ມັນປົວພະຍາດຫຍັງນີ້? ພະຍາດ ແບບພະຍາດເຂົ້າດົງ ແບບ ຫຼືຄືຢາບຳລຸງ. ໂອ້ ອ້າວ ພີ່ນ້ອງ ໂຕນີ້ນີ້ ແຊບອີ່ຫຼີໄດ້ກິນເຂົ້າ. ເພິ່ນເກັບມາແຕ່ປ່າພຸ້ນໃດເນາະ ແຕ່ພູພຸ້ນ ມັນບໍ່ໄດ້ມີໄດ໋ຢູ່ທາງບ້ານເຮົາແບບຊີ້ນີ້. ຈະເປັນຮາກຢາຊະນິດໜຶ່ງທີ່ວ່າປົວປະດົງ ກິນແລ້ວຕົ້ມກິນຄືແບບນ້ຳຊານະພີ່ນ້ອງເນາະ. ກິນແລ້ວລະກິນເຂົ້າແຊບເພິ່ນວ່າ ເຈັບຂາເຈັບແຂ້ງນີ້ກະ ຄັນວ່າກິນໂຕນີ້ລົງໄປແລ້ວກະບໍ່ເຈັບໂລດພີ່ນ້ອງເອີຍເນາະ. ແມ່ນໆ. ດີເຈັບຂາເຈັບແຂ້ງ ດີປະດົງພີ່ນ້ອງເນາະ. ເຮົາເຮັດແບບຊີ້ແລ້ວເຮົາເອົາໄປຕາກແຫ້ງບໍ່? ຕາກແຫ້ງ ແລະ ອັນລູກຫຼານຊື້ນີ້ໄປຂາຍຢູ່ຫວຽດນີ້ 70 80 ພຸ້ນເດ້. ໂລໜຶ່ງ. ເອີ ໂລໜຶ່ງ. ໂອ້ ແຫ້ງ ຄັນຂາຍມັນຍັງ ຂາຍດິບເທົ່າໃດ? ຂາຍດິບນີ້ 10 ພັນ. ຂາຍດິບໂລລະ 10 ພັນ. ຖ້າວ່າຂາຍແຫ້ງກະໂລ 70 80. ເອີ 70 80 ພັນດົງເນາະ. ເອີ ພີ່ນ້ອງເອີຍ ນີ້ກໍຄືສິນຄ້າໃນໝູ່ບ້ານເພິ່ນ ເປັນສິນຄ້າປະຈຳລະດູການນະເນາະ. ດົນໆຈຶ່ງຈະໄດ້ເຫັນ ຊ່ວງເພິ່ນຈະເກັບເອົາມາເຮັດນີ້ ຈະເປັນຊ່ວງລະດູນີ້ແຫຼະພີ່ນ້ອງເນາະ. ເດືອນ 10 ເດືອນ 11 ເດືອນ 10 ເດືອນ 11 ເດືອນ 12 ນີ້ແຫຼະເນາະ. ອັນນີ້ຕື່ນມາຊ່ອຍວຽກແມ່ເນາະ. ລູກຊາຍເຈົ້າບໍ່ນີ້ກະ? ບໍ່ແມ່ນ ຫຼານ. ຫຼານ. ເອີ ເອີ ຜູ້ເມື່ອກີ້ນີ້ແມ່ເພິ່ນ. ເອີ ລູກຂອງລູກ. ລູກຂອງລູກ. ອັນນີ້ຜູ້ກົກເນາະ. ເອີ ໂດຍ. ອາຍຸຈັກປີແລ້ວຜູ້ນີ້? ປະມານ ໄດ້ບໍ່ 10? ປະມານ 10 ປະມານ 10 ປີ. ນີ້ ມື້ນີ້ມື້ວັນເສົາເນາະ ພັກໂຮງຮຽນນີ້. ໄປແລ້ວລະ ວັນຈັນວັນສຸກກໍໄປຮຽນແລ້ວເນາະ. ໂດຍ. ໄປຮຽນຢູ່ບ້ານໃດພໍ່ ໄປຮຽນນີ້? ພຸ້ນ ບ້ານກິລິ ບ້ານກິລິ. ໂອ້ ໂຮງຮຽນອັນຫຼັງເຂົານະ. ບ້ານກິລິພຸ້ນພີ່ນ້ອງ ຫວ່າງບໍ່ໂນດໄປກັບບໍ່ຄຸຍພຸ້ນ ຂ້າມໄປຢູ່. ໂຮງຮຽນນະຈະຢູ່ທ່າມກາງຫຸບເຂົາເລີຍເດ້ເນາະ ງາມບັນຍາກາດ. ອັນນີ້ກໍຫຼານເນາະ? ນ້ອງມື້ນີ້ ນ້ອງ ອັນນີ້ໄດ້ນ້ອງຈັກຄົນລະນີ້? ສາມຄົນ ສາມຄົນ ລວມທັງໝົດສາມຄົນ ອ້າຍນ້ອງກັນ. ນ້ອງຜູ້ທີສາມ ຜູ້ທີສາມ ຜູ້ຫຼ້າ. ຜູ້ທີສີ່ ຜູ້ທີສີ່ ຜູ້ທີໜຶ່ງ. ໂອ້ ຜູ້ທີສອງ ຜູ້ທີສາມ ຜູ້ທີສີ່ ແປວ່າມີອ້າຍນ້ອງສີ່ຄົນ. ສີ່ຄົນ. ຜູ້ນີ້ເປັນຜູ້ກົກ ມີນ້ອງອີກສາມຄົນ. ແມ່ນ. ຜູ້ຍິງຈັກຄົນ? ບໍ່ມີ ມີແຕ່ ມີແຕ່ຜູ້ຊາຍເລີຍ. ໂອ້ ບ້ານນີ້ມີແຕ່ຜູ້ຊາຍເລີຍ ບ້ານນີ້. ມີແຕ່ຜູ້ຊາຍ ຊາຍໝົດສີ່ຄົນ ນີ້ເນາະ ມີແຕ່ຜູ້ຊາຍໝົດເລີຍສີ່ຄົນ. ນີ້ຮູ້ຈັກຊ່ອຍວຽກພໍ່ແມ່ແລ້ວໃດ໋ພີ່ນ້ອງເອີຍ. ໂອ້ຍ ເຖິງວ່າ ເກັ່ງເດ້. ເຊື່ອຍາກອະ ໂອ້ຍ ໝົດມື້ ໝົດມື້ກໍໄດ້ເນາະ. ພໍ່ແມ່ສັ່ງຫຍັງກໍໄດ້ເຮັດ. ອັນນີ້ເຮັດວຽກແທນພໍ່ແມ່ໄດ້ແລ້ວ. ມື້ນີ້ເຮັດດຸ ແມ່ນຄືນ້ອງ ຄືນ້ອງນີ້ຂີ້ຄ້ານ ເນາະ. ນີ້ເຮັດດຸ ໄປພູໄປຜາກໍໄດ້ແລ້ວ. ອັນນີ້ ໄດ້ ຮູ້ໝົດແຫຼະຫົນທາງນຳພູນຳຜາພີ່ນ້ອງ. ໂອ້ ພຸ້ນ ຢູ່ພູພຸ້ນ ໄປຕິກເບັດໄປຫາ ຫາປາຄໍກັ້ງ. ໄປຕຶກເບັດໄປຫາປາຄໍກັ້ງກັບເພິ່ນນີ້ແລ້ວ ຫາຢູ່ຫາກິນເນາະ. ແຕ່ວ່າຍາມນີ້ກໍຍາມພັກໂຮງຮຽນ ກໍມາເຮັດອັນນີ້ຊ່ອຍພໍ່ຊ່ອຍແມ່ພີ່ນ້ອງ. ນີ້ ຮາກຢາເນາະ ເຮັດເປັນຮາກຢາດີ ປົວປາດົງ ປົວເຈັບຂາເຈັບແຂ້ງ. ເອົາມາຜ່ານແບບຊີ້ແລ້ວພີ່ນ້ອງເນາະ ເອົາມາຕັດເປັນແປ້ໆແບບຊີ້ແລ້ວ ແລ້ວກໍເອົາໄປຕາກແຫ້ງປະມານສາມຫາສີ່ແດດເນາະ ແລ້ວກໍໄປຂາຍໃຫ້ກັບຫວຽດນາມພີ່ນ້ອງເອີຍ ໂລລະ 70,000 ດົງ 60,000 ດົງຫາ 70,000 ດົງເນາະ ປະມານນີ້. ສະບາຍດີ ສະບາຍດີ. ໂອ້ ໂອ້ ແມ່ນີ້ນຸ່ງຊຸດອັນຊົນເຜົ່າເລີຍເດ້ນີ້. ໃສ່ເສື້ອຄໍກົມຍົກສູງເລີຍພີ່ນ້ອງ ເພິ່ນແຕ່ງຊຸດຊົນເຜົ່າເລີຍ. ນີ້ຄືຊົນເຜົ່າປາໂກະບໍ່ ຫຼືວ່າກະໂດ? ກະໂດ. ກະໂດ. ອັນນີ້ແມ່ເຈົ້າບໍ່? ແມ່ເຖົ້າ. ແມ່ເຖົ້າ. ເຈົ້າເປັນໄພ້? ເປັນໄພ້ມາຢູ່ພີ້. ເພິ່ນເປັນໄພ້ມາຢູ່ພີ້ພີ່ນ້ອງ. ສ້າງຄອບຄົວແລ້ວ ໄດ້ລູກຈັກຄົນແລ້ວເຈົ້ານະ? ສາມຄົນ. ລູກສາມຄົນ. ຜູ້ຊາຍຈັກຄົນ? ມີແຕ່ຜູ້ຍິງ. ມີແຕ່ຜູ້ຍິງ ຜູ້ຍິງສາມຄົນເລີຍ. ອາໄກຫຍັງກໍ? ອາໄກກອນບໍ່? ກັນ. ອາໄກກັນ. ຜູ້ຍິງລະອາໄກກັນ ບໍ່ໂນດລືມຕະຫຼອດ. ໂອ້ ແມ່ນີ້ນຸ່ງຊຸດຊົນເຜົ່າເລີຍເນາະ ແບບຊີ້ແມ່ນບໍ່? ແບບຊົນເຜົ່າແບບດັ້ງເດີມພີ່ນ້ອງ ເບິ່ງເພິ່ນນຸ່ງ ໃສ່ສິ້ນສີຂຽວ ໝວກອັນ ເອົາຜ້າປົກເນາະ. ແກ້ວ ແກ້ວ ຫາງເລີ. ອັນນີ້ນະ ຂ້ອຍຖາມແດ່ສາວ ສິ້ນອັນນີ້ເພິ່ນຕ່ຳເອງບໍ່ ຫຼືເພິ່ນຊື້? ຊື້ເອົາ. ໂອ້ ຊື້ເອົາມາຈາກໃສ? ຈາກຫວຽດນາມ. ໂອ້ ແປວ່າທາງຄົນນີ້ເປັນ ມີເຊື້ອສາຍຫວຽດນາມນຳແມ່ນບໍ່? ທາງນີ້ມີເຊື້ອສາຍຫວຽດນາມນຳໄດ໋ພີ່ນ້ອງເອີຍເນາະ. ເປັນແບບຄົນດັ້ງເດີມອີ່ຫຼີນີ້. ເພິ່ນອາຍຸຈັກປີແຫຼະ? ບໍ່ຈັກ. ປະມານ 80 ປີ. ໄປໄຮ່ໄປສວນນີ້ສະບາຍເລີຍ. ສະບາຍ ຍັງໄປຢູ່ ຍັງຂຶ້ນພູຢູ່ແມ່ນບໍ່? ອັນນີ້ຄືລູກໃພ້ ລູກໃພ້ເຈົ້າ ແຕ່ງມາຢູ່ນຳ. ເຮືອນເຈົ້າຢູ່ໃສ? ນີ້ ນີ້ເລີຍ. ຜົວໄປໃສຊະບັດນີ້? ໄປລ້ຽງຄວາຍ ໄປລ້ຽງຄວາຍແລ້ວ. ມື້ນີ້ພັກເນາະ ບໍ່ໄດ້ໄປໄຮ່ເນາະ. ຂໍອະນຸຍາດຖາມເດີ ອັນຄ່າດອງ ຄ່າສິນສອດເທົ່າໃດ ແຕ່ງມາພີ້? 10 ລ້ານ. 10 ລ້ານ 10 ລ້ານດົງບໍ່? ໂດຍ ເປັນເງິນດົງ. ມີຫຍັງອີກ? ມີຫຍັງແດ່? ມີຂອງເກົ່າແດ່. ມີບໍ່ຄຳທາງນີ້? ມີຄຳມີຫຍັງ? ມີແຕ່ເງິນ ແລ້ວກະມີບໍ່ງົວ ມີບໍ່ຄວາຍ ແຕ່ງງານ? ບໍ່ມີ. ບໍ່ມີພີ່ນ້ອງ ມີແຕ່ເຮັດຮີດເນາະ ເຮັດຮີດກັບເງິນ 10 ລ້ານດົງ. ເພິ່ນມາສ້າງຄອບຄົວຢູ່ພີ້. ເຈົ້າຄົນໄທບ້ານໃດ? ແຖວເມືອງນອງ. ໂອ້ ຢ່າມາແຕ່ເມືອງນອງພຸ້ນ. ໂອ້ ໄປເຫັນກັນແນວໃດ ຄືມາໄກແທ້? ໄກເດ້ນີ້ນະ. ໂທ້ ຜົວເຈົ້າໄປທາງພຸ້ນບໍ່? ໄປຫຼິ້ນນຳບໍ່ແຕ່ລະເທື່ອ ກ່ອນຊິໄດ້ຜົວຫັ້ນໃດ? ລາວຂີ່ລົດຈັກນີ້ໄປ. ປາໂທ້ ໄກເດ້ພີ່ນ້ອງເອີຍ. ຄັນແມ່ນວ່າໄປທາງປົກກະຕິທີ່ບ່າວໂນດມານີ້ເກືອບ 300 ກິໂລ ສ່ຳແຕ່ສະຫວັນໄປຫາປາກຊັນເນາະ. ຖືວ່າຜົວເຈົ້ານີ້ຮັກເຈົ້າເຕີບເດ້ ໄປຫຼິ້ນນຳເຈົ້າຢູ່ພຸ້ນ. ເອົາ ຂອບໃຈຫຼາຍໆເດີ. ໂດຍ ໂດຍ ໂດຍ. ຢູ່ກັນຈັກຄົນນີ້? ຫ້າຫົກຄົນ. ຫ້າຫົກຄົນກັບແມ່. ເຮືອນກຳລັງບໍ່ໃຫຍ່ພີ່ນ້ອງ ແຕ່ວ່າຢູ່ກັນຮອດຫ້າຫົກຄົນພຸ້ນນະ. ພຸ້ນ ເບິ່ງເຮືອນເພິ່ນ. ຂອບໃຈເດີ. ໂດຍ. ເອົາ ຍ່າງເລາະໆໝູ່ບ້ານເພິ່ນກ່ອນພີ່ນ້ອງເອີຍເນາະ. ບ້ານອັນນີ້ແມ່ນເປັນບ້ານທີ່ວ່າໜ້າທ່ຽວພີ່ນ້ອງເນາະ ເພາະວ່າໝູ່ບ້ານເພິ່ນນີ້ຈະເປັນໝູ່ບ້ານດັ້ງເດີມເດ້. ເຮືອນຊານຢູ່ໃນເຂດນີ້ນີ້ກໍຍັງເປັນເຮືອນໄມ້ ຊົງໄມ້ເໝິດເລີຍພີ່ນ້ອງເອີຍ.